ສະບາຍດີທຸກຄົນເນາະ, ສຳລັບຄລິບນີ້ເນາະ ຂ້າພະເຈົ້າຈະມາແນະນຳວິທີການເຮັດທາສເກັບຄະແນນຂໍ້ທີ 208 ເນາະ, ຂໍ້ທີ 208 ເຊິ່ງເປັນການແຊໂພສຂອງງານຄອນເສີດທີ່ວ່າຈະຈັດຂຶ້ນໃນວັນທີ 27 ກໍລະກົດເນາະ, ເປັນງານຄອນເສີດ ຫຼືວ່າເປັນງານສະຫຼອງຄວາມສຳເລັດຂອງບໍລິສັດສະຫຍາມຊີເລັກຊັນເນາະ. ສ່ວນວິທີ ແລະ ຂັ້ນຕອນການແຊຫັ້ນ ໄປເບິ່ງກັນເລີຍເນາະວ່າມີວິທີ ແລະ ຂັ້ນຕອນການແຊ ການເຮັດຄືຈັ່ງໃດເນາະ, ເພາະວ່າຄົນໃໝ່ເນາະ ຫຼາຍໆຄົນງົງເນາະວ່າ ທາສຂໍ້ນີ້ມັນຫາກະເພີ່ມເຂົ້າມາໃໝ່ໆ ກໍເລີຍງົງວ່າຕ້ອງເຮັດແນວໃດຫັ້ນນະ. ດຽວຈະມາແນະນຳເນາະທຸກຄົນເນາະ, ດຽວໄປເບິ່ງກັນເລີຍເນາະທຸກຄົນ. ໂອເຄເນາະທຸກຄົນເນາະ, ເຮົາມາເລີ່ມກັນເລີຍເນາະ. ຕອນນີ້ເຮົາຢູ່ໃນໜ້າຕ່າງລະບົບຂອງຕົວເອງເນາະ, ລະບົບຂອງໃຜລາວເນາະ, ໃຫ້ກົດເຂົ້າມາຫາຮູບເນາະ, ຮູບທາງລຸ່ມຂວາມືເນາະ, ເຊັ່ນດຽວກັບທຸກຄັ້ງທີ່ວ່າເຮົາເຂົ້າໄປເຮັດທາສເນາະ ຫຼືວ່າມາເຮັດພາລະກິດໃນແຕ່ລະມື້ເນາະ. ໃຫ້ເຂົ້າໄປຫາໄດລີທາສເນາະ, ໄດລີທາສ ແລ້ວມາຫາເກັບຄະແນນເນາະ, ທາສເກັບຄະແນນເນາະ. ເລື່ອນລົງມາຫາຂໍ້ອື່ນໆຄືກັນເບິດເນາະ, ເຮັດແບບເກົ່າເນາະ, ຕ່າງແຕ່ມີຂໍ້ສຸດທ້າຍເນາະ ເພີ່ມເຂົ້າມາ ກໍຄືຂໍ້ທີ 208 ເນາະ. ເພິ່ນບອກວ່າແຊໂພສໂປຣໂມດງານ Selection Celebration Party ເນາະ. ກົດເຂົ້າໄປອ່ານລາຍລະອຽດເນາະ, ສຳລັບມືໃໝ່ອ່ານກໍດີເນາະ, ແຕ່ວ່າເມື່ອກີ້ເນາະ ຂ້າພະເຈົ້າອ່ານໄປຄົບຖ້ວນແລ້ວ ລຽບຮ້ອຍແລ້ວເນາະ. ບາດນີ້ມືໃໝ່ໄປອ່ານກໍດີເນາະ ຫຼືວ່າຈະມາເຮັດຕາມຂ້າພະເຈົ້າເຮັດເລີຍກໍໄດ້ເນາະ. ກົດສົ່ງທາສເນາະ. ຕົວນີ້ເຮົາຈະໄປຫາເຟສບຸກກັນເລີຍເນາະ, ເຮົາໄປຫາເຟສບຸກກັນເລີຍ. ເຟສບຸກຕົວນີ້ນີ້ ເຮົາໄປຄົ້ນຫາຊື່ COI ເນາະ, COI ນີ້ເນາະ, ກິດຕິລັດໄພສານເນາະ. ກ່ອນອື່ນໃຫ້ເຂົ້າໄປຫາເຟສບຸກຂອງ CEO ເຮົາເນາະ, ແລ້ວເລື່ອນໄປຫານີ້ເນາະ ຄອນເສີດນີ້ເນາະ. ໃຫ້ໄປແຊໂພສນີ້ເນາະ, ເພິ່ນໃຫ້ແຊໂພສນີ້, ກົດແຊເລີຍເນາະທຸກຄົນເນາະ. ໂອເຄ ກັອບປີ້ແຄັບຊັນມາເລີຍເນາະ. ສິ່ງທີ່ວ່າຂາດບໍ່ໄດ້ກໍຄືເນາະ ຕ້ອງມີແຮັດແທັກເນາະ, ຄື Selection Selection to You ມີທາສພາປັງເນາະ, ສາມແຮັດແທັກຕົວນີ້ເນາະ, ສາມແຮັດແທັກທາງເທິງນີ້ເດີທຸກຄົນເນາະ, ສາມແຮັດແທັກຕົວນີ້ຖືວ່າຂາດບໍ່ໄດ້ເນາະ. ແຕ່ຕົວນີ້ຂ້າພະເຈົ້າແຖມເພີ່ມຂຶ້ນມາຊື່ໆເນາະ, ໃສ່ກໍໄດ້ ບໍ່ໃສ່ກໍໄດ້ເນາະ. ອັນນີ້ແລ້ວພົບກັນທີ 27 ກໍລະກົດ 2024 ງານສະຫຼອງຄວາມສຳເລັດຂອງ Selection ຄົບຮອບ 3 ປີເນາະ. ອັນນີ້ຄືແຄັບຊັນທີ່ວ່າຂ້າພະເຈົ້າຂຽນເນາະ, ເອົາຕາມນີ້ກໍໄດ້ ຫຼືວ່າບໍ່ໄດ້ຢາກຂຽນແຄັບຊັນເປັນຂອງຕົວເອງ ກໍສຸດແລ້ວແຕ່ເນາະ. ແຕ່ວ່າສິ່ງທີ່ຂາດບໍ່ໄດ້ກໍຄືແຮັດແທັກ Selection Selection to You ແລ້ວກໍທາສພາປັງ ແລ້ວກໍແຊເລີຍເນາະ. ຫຼັງຈາກແຊແລ້ວ ບາດນີ້ນະ ເຮົາໄປໜ້າໂປຣໄຟລ໌ຂອງຕົວເອງ ບາດນີ້ນະ ໄປໜ້າໂປຣໄຟລ໌ຂອງຕົວເອງເນາະ, ແຊມາລະ. ກົດລິງນີ້ ກົດປຸ່ມທາງລຸ່ມເນາະ, ກົດຄຳວ່າແຊນີ້ເນາະ, ແລ້ວຄັດລອກລິງໄປສົ່ງໄດ້ເລີຍເນາະ, ບໍ່ຕ້ອງແຊໄປສະຕໍຣີກໍໄດ້ເນາະ, ບໍ່ຕ້ອງແຊໄປສະຕໍຣີກໍໄດ້, ແຕ່ວ່າຂ້າພະເຈົ້າຊິແຊໄປສະຕໍຣີເນາະ. ທີ່ເພິ່ນບອກຫັ້ນ ບໍ່ໄດ້ບອກໃຫ້ແຊໄປສະຕໍຣີດອກ, ແຕ່ວ່າອັນນີ້ຄືຂ້າພະເຈົ້າຢາກແຊໄປສະຕໍຣີເນາະ. ອັນນີ້ເຮັດເກີນເນາະ ເຮັດເກີນ. ແຊໄປຫາ ແທັກໄປຫາເພຈ. ບໍ່ແຊກໍໄດ້ເດີ ບໍ່ແຊກໍໄດ້ເດີ, ກົດແຊແລ້ວກໍກັອບປີ້ລິງໄປສົ່ງເລີຍກໍໄດ້ເນາະ, ກົດແຊແລ້ວກັອບປີ້ລິງໄປສົ່ງກໍໄດ້, ຄັດລອກລິງເນາະ. ຫຼັງຈາກນັ້ນໄປສົ່ງງານໄດ້ເລີຍເນາະ, ໄປສົ່ງງານໄດ້ເລີຍເນາະ. ສຳລັບທາສເກັບຄະແນນຂໍ້ທີ 208 ກໍມີແບບງ່າຍໆຈັ່ງຊີ້ເລີຍທຸກຄົນເນາະ, ງ່າຍໆເລີຍເນາະ, ກົດແຊຊື່ໆເນາະ, ເປັນເລື່ອງທີ່ວ່າທຸກຄົນແຊເປັນຢູ່ແລ້ວເນາະ. ແຕ່ສິ່ງສຳຄັນທີ່ຂາດບໍ່ໄດ້ກໍຄື ຕ້ອງໃສ່ແຮັດແທັກຕາມທີ່ວ່າບໍລິສັດກຳນົດເນາະ. ໂອເຄເນາະ, ສຳລັບຄລິບນີ້ກໍຂໍຈົບໄວ້ພຽງເທົ່ານີ້ເນາະ, ຂໍຂອບໃຈ.